ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 19 ມີນາ ປີ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ການນຳຂັ້ນສູງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຢ້ຽມຄຳນັບພະບາດສົມເດັດພະວະຊິລະເຈົ້າເກົ້າຢູ່ຫົວ ແຫ່ງລາຊະອານາຈັກໄທ. ວັນທີ 17 ມີນາ 2026 ທີ່ໂຮງແຮມຄຣາວພລາຊາ, ທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບພະບາດສົມເດັດພະວະຊິລະເຈົ້າເກົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນໂອກາດສະເດັດມາຢ້ຽມຢາມລັດຖະກິດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນາ 2026. ໂອກາດດັ່ງກ່າວ, ທ່ານ ໄຊສົມພອນ ພົມວິຫານ ໄດ້ສະແດງຄວາມປີຕິຍິນດີ, ຮູ້ສຶກເປັນກຽດຢ່າງສູງທີ່ໄດ້ມີໂອກາດເຂົ້າຢ້ຽມຄຳນັບພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ໃນໂອກາດທີ່ມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຊາບວ່າ ປະຊາຊົນລາວບັນດາເຜົ່າມີຄວາມປີຕິຍິນດີເປັນຢ່າງຍິ່ງ ແລະ ຄອງຄອຍໂອກາດອັນເປັນມົງຄຸນໃນການຕ້ອນຮັບການສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີໃນຄັ້ງນີ້. ໂອກາດອັນເປັນສິລິມົງຄຸນນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ທີ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຢ່າງຕໍ່ເນື່ອງຕະຫຼອດມາ, ເຊິ່ງໄດ້ສະແດງອອກໃນການແລກປ່ຽນການຢ້ຽມຢາມຂອງປະມຸກລັດທັງສອງປະເທດ ກໍຄື ການນຳໃນລະດັບຕ່າງໆ. ໂອກາດດັ່ງກ່າວ, ທ່ານປະທານສະພາແຫ່ງຊາດໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຊ່ວຍເຫຼືອອັນໃຫຍ່ຫຼວງ ຜ່ານໂຄງການພະລາຊະດຳລິຕ່າງໆ ທີ່ໄດ້ປະກອບສ່ວນອັນສຳຄັນໃຫ້ແກ່ການພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ. ປະທານສະພາແຫ່ງຊາດຍັງໄດ້ແຈ້ງໃຫ້ພະບາດສົມເດັດພະວະຊິລະເຈົ້າເກົ້າຢູ່ຫົວ ແຫ່ງລາຊະອານາຈັກໄທຊາບກ່ຽວກັບຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ການກະກຽມກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທີ່ຈະມີຂຶ້ນໃນອາທິດໜ້ານີ້. ໃນຂະນະດຽວກັນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມປີຕິຍິນດີເປັນຢ່າງຍິ່ງ ທີ່ໄດ້ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມລະຫວ່າງສອງປະເທດໄທ-ລາວ ກໍຄືລະຫວ່າງອົງການນິຕິບັນຍັດຂອງສອງປະເທດ ຈົ່ງຈະເລີນຮຸ່ງເຮືອງ ແລະ ແຕກດອກອອກຜົນຍິ່ງໆຂຶ້ນ ເພື່ອຜົນປະໂຫຍດຂອງປະຊາຊົນສອງຊາດໄທ-ລາວ. ພ້ອມນັ້ນ, ໃນວັນດຽວກັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນໂອກາດສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 16 ຫາວັນທີ 18 ມີນາ 2026. ພະເຈົ້າຢູ່ຫົວ ແລະ ພະເຈົ້າລາຊິນີຢ້ຽມຊົມພິພິທະພັນພະທາດຫຼວງວຽງຈັນ. ໃນຕອນບ່າຍຂອງວັນທີ 18 ມີນາ 2026, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສະເດັດຢ້ຽມຊົມພິພິທະພັນພະທາດຫຼວງວຽງຈັນ ໃຫ້ກຽດຕ້ອນຮັບໂດຍ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ໃນໂອກາດດັ່ງກ່າວ, ພະບາດສົມເດັດພະວະສິລິເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ຮ່ວມກັນຈູດທຽນບູຊາພະລັດຕະນະໄຕ ຖວາຍທານແກ່ພະອົງເກົ້າອົງ, ຮັບຟັງພະສົງສູດ ແລະ ຢາດນ້ຳຮັບພອນເພື່ອເປັນສິລິມົງຄຸນ. ຫຼັງຈາກນັ້ນ, ພະບາດສົມເດັດພະວະສິລິເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ຍ່າງຊົມພະທາດຫຼວງວຽງຈັນ ແລະ ຖ່າຍຮູບຮ່ວມກັນເພື່ອເປັນທີ່ລະນຶກ. ໃນຕອນທ້າຍ, ພະບາດສົມເດັດພະວະສິລິເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ໃຫ້ກຽດລົງນາມປຶ້ມຢ້ຽມຢາມເພື່ອເປັນທີ່ລະນຶກໃຫ້ແກ່ພິພິທະພັນພະທາດຫຼວງວຽງຈັນ. ພາຍຫຼັງສຳເລັດການຢ້ຽມຊົມ, ສອງປະມຸກລັດລາວ-ໄທ ພ້ອມດ້ວຍພັນລະຍາ ກໍໄດ້ກ່າວອຳລາ ແລະ ອວຍພອນໄຊອັນປະເສີດ ດ້ວຍບັນຍາກາດໄມຕີຈິດມິດຕະພາບ ແລະ ຄວາມຮັກແພງເຊິ່ງກັນແລະກັນ. ພະທາດຫຼວງວຽງຈັນ ແມ່ນປູສະລີຍະສະຖານບູຮານອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວປະເທດ, ທັງເປັນສະຖານທີ່ທ່ອງທ່ຽວທາງວັດທະນະທຳທີ່ສຳຄັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ຈັດຝຶກອົບຮົມລະດັບຊາດເພື່ອຊຸກຍູ້ການສັກຢາວັກຊີນ ແລະ ເສີມສ້າງຄວາມເຂັ້ມແຂງໃຫ້ຊຸມຊົນ. ຊຸດຝຶກອົບຮົມລະດັບຊາດພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບເດັກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານການໃຫ້ວັກຊີນກັນພະຍາດ ແລະ ການເສີມສ້າງການມີສ່ວນຮ່ວມຂອງສື່ມວນຊົນ ແລະ ຄົນໃນຊຸມຊົນ, ຈັດຂຶ້ນໃນວັນທີ 18 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານສາດສະດາຈານປະລິນຍາເອກ ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ຄະນະໂຄສະນາອົບຮົມສູນກາງພັກ, ກະຊວງສາທາລະນະສຸກ, ສະຫະພັນແມ່ຍິງ, ອົງການຢູນິເຊັບ ແລະ ຄູ່ຮ່ວມງານພາກສ່ວນອື່ນໆເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ໄດ້ສຸມໃສ່ຄວາມສຳຄັນຂອງການສື່ສານ, ການລະດົມຊຸມຊົນ ແລະ ການຮ່ວມມືລະຫວ່າງພາກສ່ວນຕ່າງໆ ໃນການປັບປຸງຜົນໄດ້ຮັບສຸຂະພາບເດັກໃນທົ່ວປະເທດ, ໂດຍຜູ້ເຂົ້າຮ່ວມໄດ້ທົບທວນຄືນຂໍ້ມູນກ່ຽວກັບສຸຂະພາບ ແລະ ການປ້ອງກັນພະຍາດຂອງເດັກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງຊອກຫາວິທີເພື່ອແກ້ໄຂຂ່າວທີ່ບໍ່ຖືກຕ້ອງ ແລະ ຄົ້ນຄວ້າເບິ່ງວ່າ ຜູ້ນຳຊຸມຊົນ ແລະ ອົງການຈັດຕັ້ງມະຫາຊົນ ສາມາດຊ່ວຍເພີ່ມຄວາມເຊື່ອໝັ້ນໃນການບໍລິການສຸຂະພາບ ແລະ ວັກຊີນໄດ້ແນວໃດ. ໂອກາດນີ້, ທ່ານສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງການຮ່ວມມືກັນຂອງທຸກພາກສ່ວນ, ລວມເຖິງຊຸມຊົນ, ເພື່ອປ້ອງກັນສຸຂະພາບຂອງເດັກ, ການປົກປ້ອງສຸຂະພາບເດັກ, ຮຽກຮ້ອງໃຫ້ມີການຮ່ວມມືຈາກທຸກຂະແໜງການ ແລະ ທຸກລະດັບຂອງສັງຄົມ, ຜ່ານເຄືອຂ່າຍຂອງສູນກາງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນ. ຜູ້ນຳຊຸມຊົນສາມາດມີບົດບາດສຳຄັນໃນການປຸກລະດົມຄອບຄົວ, ແກ້ໄຂຂໍ້ມູນທີ່ບໍ່ຖືກຕ້ອງ ແລະ ເສີມສ້າງຄວາມໝັ້ນໃຈໃນການບໍລິການສຸຂະພາບ ເພື່ອໃຫ້ເດັກທຸກໆຄົນໄດ້ຮັບວັກຊີນປ້ອງກັນຊີວິດ. ທ່ານນາງ ອາພອນ ວິສາເທບ ຮອງລັດຖະມົນຕີກະຊວງສາທາລະນະສຸກ ກ່າວວ່າ, ການໃຫ້ວັກຊີນແມ່ນວິທີທາງໃນການປົກປ້ອງເດັກທີ່ມີປະສິດທິພາບທີ່ສຸດຈາກພະຍາດທີ່ອັນຕະລາຍຕໍ່ຊີວິດ. ກະຊວງສາທາລະນະສຸກໃຫ້ຄວາມສຳຄັນຕໍ່ການສ້າງຄວາມເຂັ້ມແຂງດ້ານການບໍລິການສັກວັກຊີນ ແລະ ເພື່ອຮັບປະກັນວ່າເດັກນ້ອຍທຸກໆຄົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງເຂດຫ່າງໄກສອກຫຼີກ ໄດ້ຮັບວັກຊີນຊ່ວຍຊີວິດ. ເດືອນກຸມພາຜ່ານມາ, ທົ່ວປະເທດມີອຸບັດຕິເຫດເກີດຂຶ້ນຫຼາຍກວ່າ 600 ລາຍ. ອີງຕາມການລາຍງານຂອງພະແນກໂຄສະນາ, ກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ເດືອນກຸມພາ 2026 ທົ່ວປະເທດ ມີອຸບັດຕິເຫດເກີດຂຶ້ນທັງໝົດ 627 ລາຍ, ທຽບໃສ່ເດືອນມັງກອນ 2026 ຫຼຸດລົງ 174 ລາຍ, ມີພາຫະນະເປ່ເພ 1,131 ຄັນ, ຫຼຸດລົງ 304 ຄັນ, ມີຄົນໄດ້ຮັບບາດເຈັບ 928 ຄົນ, ຍິງ 301 ຄົນ, ຫຼຸດລົງ 221 ຄົນ ແລະ ມີຄົນເສຍຊີວິດ 78 ຄົນ, ຍິງ 28 ຄົນ, ຫຼຸດລົງ 35 ຄົນ. ສະເພາະຢູ່ນະຄອນຫຼວງວຽງຈັນ ທີ່ເປັນຕົວເມືອງໃຫຍ່ຂອງປະເທດ ທີ່ມີຄົນໃຊ້ຍານພາຫະນະຫຼາຍກວ່າໝູ່ ທຽບໃສ່ແຂວງອື່ນ, ມີອຸບັດຕິເຫດເກີດຂຶ້ນທັງໝົດ 121 ລາຍ, ຫຼຸດລົງເຈັດລາຍ, ມີພາຫະນະເປ່ເພ 236 ຄັນ, ຫຼຸດລົງ 13 ຄັນ, ມີຄົນໄດ້ຮັບບາດເຈັບ 119 ຄົນ, ຫຼຸດລົງ 24 ຄົນ, ມີຄົນເສຍຊີວິດ 20 ຄົນ, ຫຼຸດລົງເຈັດຄົນ. ສຳລັບສາເຫດທີ່ພາໃຫ້ເກີດອຸບັດຕິເຫດຄື ຄວາມໄວເກີນ 117 ລາຍ, ດື່ມສິ່ງມຶນເມົາ 109 ລາຍ, ບໍ່ປ່ອຍສິດ 79 ລາຍ, ປ່ຽນທິດທາງເດີນ 76 ລາຍ, ຊິງຂຶ້ນໜ້າ ບໍ່ຮັບປະກັນ 69 ລາຍ, ເຕັກນິກບໍ່ຮັບ 72 ລາຍ, ແຂວງວຽງຈັນ 63 ລາຍ, ແຂວງບໍລິຄຳໄຊ 43 ລາຍ, ແຂວງຫຼວງນ້ຳທາ 42 ລາຍ, ແຂວງອັດຕະປື 36 ລາຍ, ແຂວງຫຼວງນ້ຳທາ 32 ລາຍ, ສາລະວັນ 24 ລາຍ, ແຂວງບໍ່ແກ້ວ 19 ລາຍ, ແຂວງອຸດົມໄຊ ແລະ ແຂວງໄຊສົມບູນ ແຂວງລະ 16 ລາຍ, ແຂວງຊຽງຂວາງ 15 ລາຍ, ແຂວງໄຊຍະບູລີ 14 ລາຍ, ແຂວງຜົ້ງສາລີ ເກົ້າລາຍ, ແຂວງເຊກອງ ແລະ ແຂວງຄຳມ່ວນ ແຂວງລະແປດລາຍ, ແຂວງຫົວພັນຫົກລາຍ, ເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ທາງດ່ວນລາວ-ຈີນ ພາກສ່ວນລະຫ້າລາຍ. ແຂວງທີ່ມີຄົນເສຍຊີວິດຈາກການເກີດອຸບັດຕິເຫດຄື ນະຄອນຫຼວງວຽງຈັນ 20 ຄົນ, ແຂວງບໍ່ແກ້ວ 11 ຄົນ, ແຂວງສະຫວັນນະເຂດ 10 ຄົນ, ແຂວງບໍລິຄຳໄຊແປດຄົນ, ແຂວງຈຳປາສັກເຈັດຄົນ, ແຂວງຄຳມ່ວນຫ້າຄົນ, ແຂວງຫົວພັນ ແລະ ແຂວງສາລະວັນ ແຂວງລະສາມຄົນ, ແຂວງໄຊຍະບູລີ, ຫຼວງພະບາງ, ວຽງຈັນ ແລະ ເຊກອງ ແຂວງລະສອງຄົນ, ແຂວງຜົ້ງສາລີໜຶ່ງຄົນ, ເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ທາງດ່ວນລາວ-ຈີນ ພາກສ່ວນລະໜຶ່ງຄົນ, ເຊິ່ງປະເມີນມູນຄ່າເສຍຫາຍທີ່ເກີດຂຶ້ນຈາກອຸບັດຕິເຫດທັງໝົດ 37.61 ຕື້ກີບ, ທຽບໃສ່ເດືອນມັງກອນເພີ່ມຂຶ້ນ 6,006 ຕື້ກີບ. ກະຊວງສຶກສາທິການຮ່ວມກັບລັດຖະບານອົດສະຕາລີ ສ້າງເຄື່ອງມືໃໝ່ເພື່ອສົ່ງເສີມການຊ່ວຍເຫຼືອນັກຮຽນພິການ. ໃນວັນທີ 16 ຫາວັນທີ 20 ມີນາ 2026 ນີ້, ກະຊວງສຶກສາທິການ ແລະ ກິລາ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຜ່ານແຜນງານບີຄົວ ໄດ້ເປີດກອງປະຊຸມຂຽນບົດວິດີໂອສຳລັບການພັດທະນາຄູຕອນໃໝ່ ວິດີໂອ 29. ວິດີໂອດັ່ງກ່າວຈະປະກອບເສີມກັບຊຸດອຸປະກອນຊ່ວຍເຫຼືອຄູສະບັບໃໝ່ທີ 14 ການຊ່ວຍເຫຼືອນັກຮຽນພິການໃນຫ້ອງຮຽນ. ຈຸດສຳຄັນຂອງຊຸດອຸປະກອນຊ່ວຍເຫຼືອຄູສະບັບນີ້ ແມ່ນເຄື່ອງມືປະເມີນພຶດຕິກຳຂອງເດັກສຳລັບຄູ, ເຊິ່ງເປັນແບບຟອມທີ່ນຳໃຊ້ໄດ້ງ່າຍ ທີ່ຈະຊ່ວຍໃຫ້ຄູສາມາດລະບຸຄວາມຫຍຸ້ງຍາກໃນການຮຽນຂອງເດັກທີ່ອາດຂຶ້ນຍ້ອນ ສະມາທິ, ການສື່ສານ, ຄວາມຈື່ຈຳ, ການເຄື່ອນໄຫວ, ສາຍຕາ ຫຼື ການໄດ້ຍິນ. ວິດີໂອໃໝ່ນີ້ຈະເນັ້ນໃຫ້ຄູສາມາດສັງເກດເຫັນໄດ້ພຶດຕິກຳຂອງນັກຮຽນ. ທີມງານຂຽນບົດເລື່ອງປະກອບມີ ວິຊາການຈາກສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຄູຝຶກຈາກວິທະຍາໄລຄູ, ວິຊາການຈາກກົມສ້າງຄູ, ວິຊາການຈາກສູນສົ່ງເສີມການສຶກສາຮຽນຮ່ວມ ແລະ ທີມງານສື່ສານແຜນງານບີຄົວ. ທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ຮ່ວມເປີດກອງປະຊຸມ. ທ່ານໄດ້ກ່າວວ່າ ເດັກທຸກຄົນມີສິດທີ່ຈະໄດ້ຮັບການສຶກສາ, ບໍ່ວ່າເຂົາເຈົ້າຈະມີຄວາມສາມາດລະດັບ ໃດກໍຕາມ, ແຕ່ຖ້າການສອນບໍ່ໄດ້ຮັບການດັດປັບ, ເດັກທີ່ພິການອາດຈະບໍ່ໄດ້ໄປໂຮງຮຽນ ຫຼື ອາດຈະອອກຈາກໂຮງຮຽນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຄູສ່ວນຫຼາຍຍັງບໍ່ຮູ້ວິທີການປະຕິບັດເພື່ອຮັບຮູ້ຄວາມຕ້ອງການໃນການຮຽນລາຍບຸກຄົນ ຫຼື ວິທີການດັດປັບການສອນຂອງເຂົາເຈົ້າໃຫ້ເໝາະສົມ. ເພື່ອແກ້ໄຂສິ່ງທ້າທາຍນີ້ ແລະ ຮັບປະກັນວ່າເດັກທຸກຄົນຈະໄດ້ມີໂອກາດດ້ານການຮຽນ, ກະຊວງສຶກສາທິການ ແລະ ກິລາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ສ້າງຊຸດອຸປະກອນຊ່ວຍເຫຼືອຄູສະບັບໃໝ່ ເພື່ອແນະນຳວິທີຊ່ວຍເຫຼືອນັກຮຽນພິການ. ທ່ານ ໄມໂຄ ຄາຮີ ເລຂາເອກສະຖານທູດອົດສະຕາລີ ໄດ້ກ່າວວ່າ ເດັກນ້ອຍຫຼາຍຄົນໃນລາວມີຄວາມຕ້ອງການໃຫ້ຊ່ວຍເຫຼືອການຮຽນຮູ້ທີ່ຍັງບໍ່ສາມາດລະບຸໄດ້ວ່າດ້ານໃດ, ເຊິ່ງອາດເປັນກ່ຽວກັບການໄດ້ຍິນ, ການເບິ່ງເຫັນ, ການເຄື່ອນໄຫວ ແລະ ການຮຽນຮູ້, ເຊິ່ງສິ່ງເຫຼົ່ານັ້ນຈຳກັດເຂົາເຈົ້າໃນການເຂົ້າຮ່ວມກິດຈະກຳການຮຽນຂອງເຂົາເຈົ້າ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ຮ່ວມມືຢ່າງໃກ້ຊິດກັບກະຊວງສຶກສາທິການ ແລະ ກິລາ ເພື່ອຊ່ວຍໃຫ້ຄູມີເຄື່ອງມືທີ່ຊັດເຈນ ແລະ ໃຊ້ໄດ້ຈິງ ເພື່ອຮັບຮູ້ຄວາມຕ້ອງການຂອງນັກຮຽນ ແລະ ປະຕິບັດຂັ້ນຕອນຕ່າງໆ ເພື່ອຊ່ວຍໃຫ້ນັກຮຽນທຸກຄົນປະສົບຜົນສຳເລັດໃນການຮຽນ. ແຜນງານບີຄົວຈະແຈກຢາຍຊຸດອຸປະກອນຊ່ວຍເຫຼືອຄູສະບັບທີ 14 ແລະ ອອກອາກາດວິດີໂອສຳລັບການພັດທະນາຄູຕອນທີ 29 ໃນໄລຍະການໄຂສົກຮຽນໃໝ່ປີ 2026 ຫາ 2027 ໃນ 30 ເມືອງເປົ້າໝາຍຂອງແຜນງານ ແລະ ຈະທົດລອງນຳໃຊ້ເຄື່ອງມືດັ່ງກ່າວຢູ່ໃນ 18 ໂຮງຮຽນທີ່ແຂວງຊຽງຂວາງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ມູນຄ່າສົ່ງອອກ ແລະ ນຳເຂົ້າສິນຄ້າທີ່ຈັບຕ້ອງໄດ້ຂອງຈີນເພີ່ມຂຶ້ນ 18.3 ສ່ວນຮ້ອຍ. ເມື່ອບໍ່ດົນມານີ້, ຫ້ອງການຖະແຫຼງຂ່າວລັດຖະບານຈີນໄດ້ຈັດກອງປະຊຸມຖະແຫຼງຂ່າວ ເພື່ອແຈ້ງສະພາບການເຄື່ອນໄຫວຂອງເສດຖະກິດຈີນ ນັບແຕ່ເດືອນມັງກອນຫາເດືອນກຸມພາປີນີ້. ຂ່າວລະບຸວ່າ, ໂຄສົກຂອງກົມສະຖິຕິແຫ່ງຊາດຈີນແຈ້ງໃຫ້ຮູ້ວ່າ, ນັບແຕ່ເດືອນມັງກອນຫາເດືອນກຸມພາປີນີ້, ຍອດມູນຄ່າການສົ່ງອອກ ແລະ ນຳເຂົ້າສິນຄ້າທີ່ຈັບຕ້ອງໄດ້ຂອງຈີນມີເຖິງ 7,732 ຕື້ຢວນ, ເພີ່ມຂຶ້ນ 18.3 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ, ສູງກວ່າເດືອນທັນວາຂອງປີກາຍ 13.4 ສ່ວນຮ້ອຍ. ໃນນັ້ນ, ການສົ່ງອອກມີເຖິງ 4,000 ກວ່າຕື້ຢວນ, ເພີ່ມຂຶ້ນ 19.2 ສ່ວນຮ້ອຍ, ການນຳເຂົ້າມີເຖິງ 3,000 ກວ່າຕື້ຢວນ, ເພີ່ມຂຶ້ນ 17.1 ສ່ວນຮ້ອຍ, ການສົ່ງອອກ ແລະ ນຳເຂົ້າດ້ານການຄ້າທົ່ວໄປໄດ້ເພີ່ມຂຶ້ນ 13.5 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ການສົ່ງອອກ ແລະ ນຳເຂົ້າຕໍ່ປະເທດຮ່ວມການສ້າງໜຶ່ງແລວໜຶ່ງເສັ້ນທາງເພີ່ມຂຶ້ນ 20 ສ່ວນຮ້ອຍ. ການສົ່ງອອກ ແລະ ນຳເຂົ້າຂອງວິສາຫະກິດພາກເອກະຊົນເພີ່ມຂຶ້ນ 22.8 ສ່ວນຮ້ອຍ. ການສົ່ງອອກ ແລະ ນຳເຂົ້າເຄື່ອງກົນຈັກ ແລະ ຜະລິດຕະພັນເອເລັກໂຕຣນິກເພີ່ມຂຶ້ນ 24.3 ສ່ວນຮ້ອຍ. ລາຄານ້ຳມັນໃນກຳປູເຈຍຍັງສືບຕໍ່ເພີ່ມຂຶ້ນ. ກະຊວງການຄ້າຂອງກຳປູເຈຍເປີດເຜີຍວ່າ ລາຄານ້ຳມັນເຊື້ອໄຟຂາຍຍ່ອຍໃນກຳປູເຈຍສືບຕໍ່ເພີ່ມຂຶ້ນ ນັບຕັ້ງແຕ່ວັນທີ 17 ຫາ 19 ມີນານີ້ ເນື່ອງຈາກສະຖານະການຄວາມຂັດແຍ່ງທີ່ເພີ່ມຂຶ້ນໃນຕາເວັນອອກກາງ, ໂດຍລາຄານ້ຳມັນແອັດຊັງທຳມະດາຈະຢູ່ທີ່ 5,500 ຣຽວຕໍ່ລິດ, ເພີ່ມຂຶ້ນ 5.7 ສ່ວນຮ້ອຍ ຈາກ 5,200 ຣຽວໃນໄລຍະ 3 ມື້ກ່ອນ, ໃນຂະນະທີ່ລາຄານ້ຳມັນກາຊວນມີລາຄາ 6,550 ຣຽວຕໍ່ລິດ, ເພີ່ມຂຶ້ນ 2.3 ສ່ວນຮ້ອຍ ຈາກ 6,400 ຣຽວ. ນັບຕັ້ງແຕ່ການຂັດແຍ່ງເລີ່ມຕົ້ນໃນຕາເວັນອອກກາງ, ລາຄານ້ຳມັນແອັດຊັງໃນກຳປູເຈຍເພີ່ມຂຶ້ນ 42.8 ສ່ວນຮ້ອຍ, ໃນຂະນະທີ່ລາຄານ້ຳມັນກາຊວນເພີ່ມຂຶ້ນ 70 ສ່ວນຮ້ອຍ. ເມື່ອບໍ່ດົນມານີ້, ກະຊວງດັ່ງກ່າວໄດ້ເປີດເຜີຍວ່າ ສາງນ້ຳມັນເຊື້ອໄຟ ແລະ ສະຖານີບໍລິການຫຼາຍກວ່າ 400 ແຫ່ງ ຈາກທັງໝົດ 6,300 ແຫ່ງໃນກຳປູເຈຍ ໄດ້ຖືກປິດໂຕຊົ່ວຄາວ ຍ້ອນຄວາມຊັກຊ້າໃນການນຳເຂົ້ານ້ຳມັນເຊື້ອໄຟໃໝ່. ປັດຈຸບັນ ກຳປູເຈຍອາໄສນຳເຂົ້ານ້ຳມັນກາຊວນ, ນ້ຳມັນເຊື້ອໄຟອື່ນໆຢ່າງຫຼວງຫຼາຍ, ເນື່ອງຈາກປັດຈຸບັນຍັງມີການຂຸດຄົ້ນນ້ຳມັນ ແລະ ອາຍແກັສສຳຮອງຢູ່ໃຕ້ທະເລ. ພະຍາກອນອາກາດປະຈຳວັນທີ 19 ມີນາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ, ສ່ວນຕອນບ່າຍອາກາດຈະຮ້ອນຂຶ້ນຕື່ມອີກ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 19 ຫາ 7 ໂມງຂອງວັນທີ 20 ມີນາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 12 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ. ສຳລັບຕອນບ່າຍ, ອາກາດຈະຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 15 ຫາ 35 ອົງສາ. ນະຄອນຫຼວງວຽງຈັນ, ອາກາດຍັງສືບຕໍ່ຮ້ອນຢູ່ທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມລະຫວ່າງ 23 ຫາ 35 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດຍັງຈະເຢັນຢູ່ບາງທ້ອງຖິ່ນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 36 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມລະຫວ່າງ 14 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອາກາດເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມລະຫວ່າງ 14 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນຫາໜາວເຢັນໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມລະຫວ່າງ 11 ຫາ 26 ອົງສາ. ຕໍ່ໄປ, ເຊີນທ່ານຮັບຟັງບົດສະເໜີ ສື່ມວນຊົນ ປກສ ເປັນອາວຸດທີ່ແຫຼມຄົມໃນສະໜາມຮົບແນວຄິດຂອງການປະຕິວັດໃນທຸກຍຸກສະໄໝ. ໃນໂອກາດທີ່ທ່ານພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມປະຈຳປີ 2026 ຂອງກົມສື່ມວນຊົນ ກະຊວງ ປກສ ຈັດຂຶ້ນເມື່ອບໍ່ດົນຜ່ານມາ, ເຊິ່ງທ່ານໂອ້ລົມ ແລະ ໃຫ້ທິດຊີ້ນຳຫຼາຍບັນຫາທີ່ຈະຕ້ອງສຸມໃສ່ແກ້ໄຂໃນຕໍ່ໜ້າຢ່າງຮີບຮ້ອນ. ການໂອ້ລົມຄັ້ງນີ້, ທ່ານໄດ້ມີຄຳເຫັນຊີ້ແຈງເຍືອງທາງໃຫ້ຄະນະພັກ, ຄະນະກົມ, ຕະຫຼອດນາຍ ແລະ ພົນຕຳຫຼວດວ່າ, ວຽກງານສື່ມວນຊົນເປັນວຽກງານໜຶ່ງທີ່ມີຄວາມສຳຄັນໃນວຽກງານການເມືອງແນວຄິດຂອງການປະຕິວັດໃນແຕ່ລະຍຸກສະໄໝ, ເປັນກະບອກສຽງໃຫ້ແກ່ພັກລັດ, ປຽບດັ່ງອາວຸດທີ່ແຫຼມຄົມໃນສະໜາມຮົບແນວຄິດ, ໂຄສະນາອົບຮົມໃຫ້ພະນັກງານນັກຮົບນາຍ ແລະ ພົນຕຳຫຼວດໃນທົ່ວກຳລັງ ປກສ ໂດຍສະເພາະໃຫ້ແທດເຖິງກັບພໍ່ແມ່ປະຊາຊົນ ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບແນວທາງນະໂຍບາຍຂອງພັກລັດ, ເຊິ່ງສະແດງອອກຫຼາຍບັນຫາສຳຄັນດັ່ງນີ້: ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ເອົາໃຈໃສ່ໃນການນຳພາຊີ້ນຳວຽກງານສຶກສາອົບຮົມ, ນຳພາການເມືອງແນວຄິດ ເພື່ອສ້າງຖັນແຖວສະມາຊິກພັກ, ນາຍ ແລະ ພົນຕຳຫຼວດ, ສື່ມວນຊົນ ປກສ ໃຫ້ມີຄວາມອຸ່ນອຽງ, ທຸ່ນທ່ຽງ, ມີແນວຄິດ, ຫຼັກໝັ້ນ, ສຸມໃສ່ປະຕິບັດໜ້າທີ່ວິຊາສະເພາະຂອງຕົນດ້ວຍຄວາມຫ້າວຫັນ ແລະ ຮັບຜິດຊອບສູງ, ມີຄຸນສົມບັດສິນທຳປະຕິບັດ, ຊື່ສັດບໍລິສຸດ, ມີລະບຽບວິໄນເຂັ້ມງວດ, ມີນ້ຳໃຈເສຍສະຫຼະ ແລະ ມີແບບແຜນການດຳລົງຊີວິດທີ່ປອດໃສຂາວສະອາດ, ເພີ່ມທະວີການນຳພາຊີ້ນຳຕໍ່ວຽກງານຄຸ້ມຄອງ, ກວດກາພະນັກງານຢ່າງໃກ້ຊິດຕິດແທດ ເພື່ອກຳສະພາບແນວຄິດຈິດໃຈ, ຈຸດພິເສດ ແລະ ເຄື່ອນໄຫວໂດຍລວມຂອງເຂົາເຈົ້າ, ໂດຍຍຶດໝັ້ນຫຼັກການທີ່ວ່າ ພັກກຳອຳນາດຕ້ອງກຳພະນັກງານໃຫ້ແໜ້ນ ແລະ ຄຸ້ມຄອງພະນັກງານໃຫ້ດີ. ພ້ອມກັນນີ້, ໃຫ້ເອົາໃຈໃສ່ນຳພາແກ້ໄຂບັນຫາປາກົດການຫຍໍ້ທໍ້ໃນຖັນແຖວພະນັກງານໃຫ້ໝົດ, ເປັນຕົ້ນບັນຫາໜີ້ສິນຄຸມເຄືອ, ບັນຫາຄອບຄົວ, ເອົາໃຈໃສ່ນຳພາຊີ້ນຳການປັບປຸງຄຸນນະພາບວຽກງານວິຊາສະເພາະ, ເຮັດໃຫ້ສື່ມວນຊົນ ປກສ ມີການຫັນປ່ຽນໃໝ່ຢ່າງຕັ້ງໜ້າ, ເຮັດແນວໃດໃຫ້ສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບພວກເຮົາໄປຮອດໄປເຖິງຮາກຖານ ແລະ ກາຍເປັນເຄື່ອງມືອັນແຫຼມຄົມຂອງກຳລັງປ້ອງກັນຄວາມສະຫງົບ, ສະໜອງຂໍ້ມູນຂ່າວສານທີ່ອຸດົມສົມບູນ ໃຫ້ສື່ມວນຊົນດ້ວຍຫຼາຍຊ່ອງທາງ, ນັບທັງສື່ດັ້ງເດີມ ແລະ ສື່ແບບໃໝ່, ພ້ອມທັງເຮັດໜ້າທີ່ໃນການຕອບຕ້ານກົນອຸບາຍຂອງສັດຕູ ແລະ ຄົນບໍ່ດີທີ່ເວລາໃດກໍຫວັງມ້າງເພທຳລາຍລະບອບໃໝ່ຂອງພວກເຮົາ. ເອົາໃຈໃສ່ນຳພາຊີ້ນຳການພັດທະນາ, ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານນັກຂ່າວໃຫ້ມີຄຸນນະພາບ ດ້ວຍການຈັດຝຶກອົບຮົມກັບທີ່ໄປຍົກລະດັບໄລຍະສັ້ນ, ໄລຍະຍາວ ທັງພາຍໃນ ແລະ ຕ່າງປະເທດ ໄປພ້ອມໆກັບການກຳນົດ ແລະ ສ້າງພະນັກງານສືບທອດປ່ຽນແທນ ຂັ້ນນຳພາບັນຊາ, ປັບປຸງກົນຈັກການຈັດຕັ້ງໃນແຕ່ລະຂັ້ນ, ປະກອບງົບປະມານ, ພາຫະນະ ແລະ ພື້ນຖານວັດຖຸເຕັກນິກໃຫ້ແທດແຜນການນຳພາຂອງຄະນະຕາມຫຼັກການນຳພາແບບລວມສູນປະຊາທິປະໄຕ, ມີການຕົກລົງເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ ແລະ ມອບໃຫ້ບຸກຄົນເປັນຜູ້ຮັບຜິດຊອບການປັບປຸງແບບແຜນວິທີເຮັດວຽກຂອງຄະນະ, ຍັງແມ່ນການຫັນເອົາມະຕິແນວທາງຂອງຂັ້ນເທິງເປັນແຜນການ, ໂຄງການເຂົ້າໃນຂະແໜງການຂອງຕົນຢ່າງແທດເໝາະ, ມີການຕິດຕາມ, ກວດກາ, ສະຫຼຸບຖອດຖອນບົດຮຽນ, ດັດປັບການບໍລິຫານພາຍໃນ, ແກ້ໄຂຄວາມຫຍຸ້ງຍາກຂອງລະບອບລະບຽບການ, ຫຼຸດຜ່ອນການປະຊຸມທີ່ບໍ່ຈຳເປັນ, ເວົ້າໄປພ້ອມກັບເຮັດຕົວຈິງ ແລະ ມີປະສິດທິຜົນ, ເພີ່ມທະວີການພົວພັນຮ່ວມມືກັບທຶນຮອນ, ອຸປະກອນເຕັກນິກທີ່ທັນສະໄໝ, ການຝຶກອົບຮົມ ພ້ອມທັງຖອດຖອນບົດຮຽນປະສົບການ ເພື່ອມາພັດທະນາສື່ມວນຊົນພວກເຮົາໃຫ້ກ້າວໜ້າທັນສະໄໝຂຶ້ນເລື້ອຍໆ. ເອົາໃຈໃສ່ນຳພາຊີ້ນຳການສ້າງລາຍຮັບວິຊາການໃຫ້ຫຼາຍຂຶ້ນ ເພື່ອປັບປຸງແກ້ໄຂຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດຂອງຕົນໃຫ້ດີຂຶ້ນ, ພ້ອມທັງສ້າງກົມກອງໃຫ້ກາຍເປັນກົມກອງສາມາດເພິ່ງຕົນເອງ, ກຸມຕົນເອງ ໂດຍບໍ່ຕ້ອງລໍຖ້າແຕ່ງົບປະມານຈາກຂັ້ນເທິງ. ບັນຫາທີ່ກ່າວມາຂ້າງເທິງນັ້ນ ເປັນພຽງຄວາມຄິດເຫັນສ່ວນໜຶ່ງ ເພື່ອເປັນເຍືອງທາງໃຫ້ທາງຄະນະໄດ້ຄົ້ນຄວ້າ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ບັນລຸຜົນຕົວຈິງ, ເຮັດໃຫ້ວຽກງານໂຄສະນາຖະແຫຼງຂ່າວສື່ມວນຊົນໃນຕໍ່ໜ້າໃຫ້ມີບາດກ້າວຂະຫຍາຍຕົວກວ່າເກົ່າ. ທີ່ທ່ານໄດ້ຮັບຟັງຜ່ານໄປແລ້ວນັ້ນ ແມ່ນບົດສະເໜີ ສື່ມວນຊົນ ປກສ ເປັນອາວຸດທີ່ແຫຼມຄົມໃນສະໜາມຮົບແນວຄິດຂອງການປະຕິວັດໃນທຸກຍຸກສະໄໝ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.